ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າມື້ນີ້ກໍໄດ້ມີເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົາຈະມານຳສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ໂອເປັກພລັສ ເພີ່ມປະລິມານນ້ຳມັນ ເພື່ອແນໃສ່ຮັບມືກັບສະພາບການຂາດວັກຂາດຕອນໃນການຂົນສົ່ງທາງທະເລທີ່ຮ້າຍແຮງຢູ່ພາກພື້ນຕາເວັນອອກກາງ, ພາຍຫຼັງບັນດາການຜັນແປດ້ານການທະຫານຄັ້ງລ່າສຸດລະຫວ່າງອາເມລິກາ, ອິດສະຣາແອນ ແລະ ອີຣານ. ໂອເປັກພລັສ ເຫັນດີກ່ຽວກັບຫຼັກການເພີ່ມປະລິມານການຂຸດຄົ້ນຕື່ມອີກ 260,000 ຖັງຕໍ່ວັນ. ຂໍ້ຕົກລົງນີ້ໄດ້ຍົກອອກມາພາຍຫຼັງບັນດາສະມາຊິກສັ່ງຊາຫຼາຍແຜນການ ດ້ວຍບັນດາວິທີການສະເໜີແຕ່ 137,000 ຖັງຕໍ່ວັນ ຂຶ້ນເຖິງ 548,000 ຖັງຕໍ່ວັນ. ການກະທຳເພີ່ມປະລິມານໄດ້ຮັບຄວາມຄາດຫວັງ ຈະຫຼຸດຜ່ອນກຳລັງດັນຂາດເຂີນແຫຼ່ງສະໜອງທົ່ວໂລກ, ພິເສດພາຍຫຼັງຊ່ອງແຄບຮອມຸສ ເຊິ່ງແມ່ນເສັ້ນທາງທະເລຫຼັກແຫຼ່ງຂົນສົ່ງກວ່າ 20 ສ່ວນຮ້ອຍປະລິມານນ້ຳມັນໃນທົ່ວໂລກ ຖືກປິດລ້ອມແຕ່ວັນທີ 28 ກຸມພາ 2026 ທີ່ຜ່ານມາ, ຕາມຄຳກ່າວເຕືອນຂອງຝ່າຍອີຣານ. ເຖິງວ່າໂອເປັກພລັສຈະເພີ່ມປະລິມານເພື່ອຊົດເຊີຍຄວາມຂາດເຂີນ, ແຕ່ວົງການນັກວິໄຈກ່າວເຕືອນວ່າ ຄວາມສາມາດໃນການຜະລິດສຳຮອງໃນປັດຈຸບັນຂອງກຸ່ມແມ່ນມີຄວາມຈຳກັດທີ່ສຸດ. ທ່ານຜູ້ຊົມ ແລະ ຂ່າວນີ້ເຮົາມາຕິດຕາມກັນທີ່ປະຊາຄົມໂລກຮຽກຮ້ອງໃຫ້ອາເມລິກາ, ອິດສະຣາແອນ ແລະ ອີຣານຮັກສາຄວາມອົດກັ້ນ. ວັນທີ 28 ກຸມພາແລ້ວນີ້, ອາເມລິກາ ແລະ ອິດສະຣາແອນໄດ້ກໍ່ການໂຈມຕີທາງການທະຫານຕໍ່ອີຣານ. ການປະທະກັນດັ່ງກ່າວໄດ້ເຮັດໃຫ້ປະຊາຄົມໂລກເປັນຫ່ວງເປັນໃຍໃນລະດັບສູງ. ຫຼາຍຝ່າຍຮຽກຮ້ອງໃຫ້ຮັກສາຄວາມອົດກັ້ນ, ຫຼີກລ່ຽງບໍ່ໃຫ້ສະພາບເຄັ່ງຕຶງຮຸນແຮງຂຶ້ນຕື່ມ, ທັງຮຽກຮ້ອງໃຫ້ຟື້ນຟູການເຈລະຈາ. ເລຂາທິການໃຫຍ່ແຫ່ງອົງການສະຫະປະຊາຊາດອອກຖະແຫຼງການໂດຍກ່າວປະນາມເຫດການປະທະກັນທາງການທະຫານຢູ່ພາກພື້ນຕາເວັນອອກກາງຮຸນແຮງຂຶ້ນ. ທ່ານກ່າວວ່າ, ອາເມລິກາ ແລະ ອິດສະຣາແອນນຳໃຊ້ກຳລັງອາວຸດຕໍ່ອີຣານ ແລະ ອີຣານໄດ້ຕອບໂຕ້ຄືນຫຼັງຢູ່ພາກພື້ນດັ່ງກ່າວ, ເຊິ່ງທຳລາຍສັນຕິພາບ ແລະ ຄວາມໝັ້ນຄົງຂອງສາກົນ. ກະຊວງການຕ່າງປະເທດຣັດເຊຍອອກຖະແຫຼງການໂດຍລະບຸວ່າ, ອາເມລິກາ ແລະ ອິດສະຣາແອນກໍ່ການລອນໂຈມຕີທາງອາກາດຕໍ່ອີຣານ ເປັນການຮຸກຮານດ້ວຍກຳລັງອາວຸດທີ່ເຈດຕະນາ ແລະ ກໍ່ຂຶ້ນຢ່າງບໍ່ມີເຫດຜົນ. ການກະທຳຂອງອາເມລິກາ ແລະ ອິດສະຣາແອນຈະເຮັດໃຫ້ສະຖານະການຢູ່ຕາເວັນອອກກາງຕົກເຂົ້າສູ່ສະພາບທີ່ບໍ່ສາມາດຄວບຄຸມໄດ້, ກະຕຸ້ນໃຫ້ຫຼາຍປະເທດ, ເຊິ່ງລວມທັງປະເທດໃນພາກພື້ນນີ້, ເພີ່ມທະວີອາວຸດຍຸດໂທປະກອນເພື່ອຮັບມືກັບໄພຂົ່ມຂູ່. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.